ອບຄຸນພະເຈົ້ານະ ສຳລັບເຊົ້າວັນນີ້ ຂ້ານ້ອຍເອງກະຖືວ່າຍັງຢູ່ໃນ ທີ່ຂ້ານ້ອຍໄດ້ເວົ້າໄປແລ້ວວ່າ ຍັງຢູ່ໃນຊ່ວງບັນຍາກາດຂອງປີໃໝ່ 2026 ຢູ່. ດັ່ງນັ້ນ ສິ່ງທີ່ຂ້ານ້ອຍຢາກຈະແບ່ງປັນໃນເຊົ້າວັນນີ້ກະກ່ຽວກັບການເລີ່ມຕົ້ນໃໝ່ ພີ່ນ້ອງ. ຂ້ານ້ອຍໃສ່ຫົວຂໍ້ວ່າ ບໍ່ຕ້ອງຢ້ານທີ່ຈະເລີ່ມຕົ້ນໃໝ່. ເຮົາໄປເບິ່ງນຳກັນວ່າ ໃນມື້ນີ້ເຮົາຈະໄດ້ຮຽນຮູ້ຫຍັງນຳກັນ. ສິ່ງທີ່ສຳຄັນໃນຊີວິດຂອງເຮົາເນາະ ໃນພະຄຳສຸພາສິດບົດທີ 24 ຂໍ້ 16 ເນາະ ກໍເວົ້າເຖິງເລື່ອງນີ້. ຖ້າພີ່ນ້ອງເຫັນໃນ ນ້ອງໆ ຊາຍຂຶ້ນຢູ່ຈໍກໍໄດ້ເນາະ ຖ້າພີ່ນ້ອງເຫັນນະ ອ່ານນຳກັນ. ໂອເຄນະ ເນັກຕໍ່ໄປເນາະ ໜ້າຊິເຫັນຢູ່ພີ່ນ້ອງ ໜ້າຊິເຫັນຢູ່ເນາະ. ຕົວໜັງສືກໍຂະໜາດກາງໆນະ ບໍ່ໃຫຍ່ບໍ່ນ້ອຍເກີນໄປ. ຖ້າພີ່ນ້ອງເຫັນໃນພະຄຳຂອງພະເຈົ້າທີ່ ຫຼືວ່າໃນໂທລະສັບຂອງພີ່ນ້ອງ ຫຼືໃນໜ້າຈໍ ຈະຂໍພີ່ນ້ອງທີ່ຈະອ່ານດ້ວຍກັນເນາະ ໃນພະຄຳສຸພາສິດບົດທີ 24 ຂໍ້ 16. ໜຶ່ງ ສອງ ສາມ. ບໍ່ວ່າຄົນສັດຊື່ນັ້ນຈະລົ້ມຈົມເຖິງເຈັດຄັ້ງກໍຕາມ, ລາວກໍຈະລຸກຂຶ້ນຕັ້ງຕົວໃໝ່ໄດ້ສະເໝີ. ແຕ່ຄົນຊົ່ວຮ້າຍນັ້ນລົ້ມລົງຄັ້ງດຽວ, ແຕ່ຈະລຸກຂຶ້ນບໍ່ໄດ້, ແລະ ຄວາມພິນາດຈິບຫາຍນັ້ນ ມັນທຳລາຍຄົນຊົ່ວຮ້າຍລົງເລີຍ. ເຮົາຈະອະທິຖານດ້ວຍກັນ. ພະເຈົ້າບິດາ, ພວກລູກຂອບພະອົງສຳລັບຖ້ອຍຄຳຂອງພະອົງທີ່ມາເຖິງພວກລູກໃນເຊົ້າວັນນີ້. ຂໍໃຫ້ຖ້ອຍຄຳຂອງພະອົງທີ່ພວກລູກໄດ້ຍິນໄດ້ຟັງພ້ອມກັນໃນເຊົ້າວັນນີ້ ທີ່ຈະເປັນການໜູນຈິດຊູໃຈຊີວິດຂອງພວກລູກທັງຫຼາຍ, ໃຫ້ຊີວິດລູກທັງຫຼາຍນັ້ນທີ່ຈະເລີ່ມຕົ້ນໃໝ່ກັບພະອົງໃນການດຳເນີນຊີວິດ ຮັບໃຊ້ພະອົງ, ບົວລະບັດພະອົງ ແລະ ຕິດຕາມພະອົງ. ພະເຈົ້າບິດາ, ຈະບໍ່ມີສິ່ງໃດທີ່ຈະມາຍາດເອົາຖ້ອຍຄຳຂອງພະອົງ ຫຼື ຄວາມຮັກຂອງພະອົງໄປຈາກຊີວິດຂອງລູກໄດ້. ຂໍຝາກຖ້ອຍຄຳເຫຼົ່ານີ້ຈົ່ງເຕີບໃຫຍ່ໃນຊີວິດລູກຕໍ່ໄປ. ພະເຈົ້າບິດາ, ຝາກໄວ້ກັບພະອົງ, ຝາກໄວ້ກັບພະວິນຍານບໍລິສຸດຂອງພະອົງເປັນຜູ້ນຳພາທຸກສິ່ງ. ອະທິຖານດ້ວຍຄວາມເຊື່ອໃນພະນາມແຫ່ງອົງພະເຢຊູຄຣິດເຈົ້າ. ອາແມນ. ໃນເຊົ້າວັນນີ້ຂ້ານ້ອຍຢາກຍົກເຖິງເລື່ອງນີ້ຂຶ້ນມາ ກໍຄືວ່າ ພີ່ນ້ອງ ຫຼາຍຄັ້ງໃນຊີວິດຂອງເຮົານີ້ ສິ່ງສຳຄັນໃນຊີວິດຂອງເຮົາທີ່ພີ່ນ້ອງເອີ້ນວ່າຄຸ້ນເຄີຍ ແລະກະໃຊ້ຊີວິດຢູ່ໃນທຸກໆຊ່ວງຊີວິດ ກໍຄືຫຍັງພີ່ນ້ອງ? ຄືເລື່ອງລາວແມ່ນບໍ່? ເລື່ອງລາວໃນຊີວິດຂອງເຮົາແມ່ນບໍ່? ແຕ່ລະຄົນນີ້ ແຕ່ລະຄົນຕ່າງກໍມີເລື່ອງລາວໃນຊີວິດຂອງຕົວເອງບໍ່ຄືກັນແມ່ນບໍ່? ປະສົບການໃນຊີວິດກໍບໍ່ຄືກັນ. ບາງຄົນຜ່ານອີ່ຫຍັງມາແບບທີ່ຄົນອື່ນບໍ່ຮູ້ມາກ່ອນເລີຍວ່າລາວນີ້ ໂອ້ ພາລາວຜ່ານເລື່ອງລາວຂະໜາດນີ້ມາກ່ອນເລີຍວ່າເຮົາບໍ່ຮູ້ມາກ່ອນຊີ້ ກໍມີແມ່ນບໍ່? ແຕ່ບາງຄົນອາດຈະບໍ່ເປີດເຜີຍ ອາດຈະບໍ່ເປີດເຜີຍໃຫ້ຮູ້ວ່າລາວປະເຊີນຫຍັງແດ່ ລາວພໍ້ກັບອີ່ຫຍັງມາແດ່. ດັ່ງນັ້ນເລື່ອງລາວໃນຊີວິດຂອງເຮົານີ້ເປັນສິ່ງທີ່ສຳຄັນຫຼາຍ ທີ່ຈະເອີ້ນວ່າຖ່າຍທອດອອກມາ. ພະເຢຊູຄຣິດພະອົງບໍ່ໄດ້ເທດສະໜາສັ່ງສອນໃນຫຼັກການຂອງພະເຈົ້າເປັນລຳດັບແບບວ່າ ໜຶ່ງເດີ ສອງເດີ ຕ້ອງເຮັດອັນນີ້ ສາມເດີ ຕ້ອງເຮັດອັນນີ້ ສີ່ເດີ ຕ້ອງເຮັດອັນນີ້. ພະອົງບໍ່ໄດ້ຍົກແບບນັ້ນເນາະ. ແຕ່ຫຼາຍຄັ້ງພີ່ນ້ອງຊິສັງເກດເຫັນວ່າ ພະເຢຊູຄຣິດ ພະອົງມັກເທດສະໜາສັ່ງສອນແບບເປັນຄຳອຸປະມາແມ່ນບໍ່? ເປັນເລື່ອງເປັນລາວຂຶ້ນມາ, ຍົກເລື່ອງນັ້ນຂຶ້ນມາເວົ້າ, ຍົກເລື່ອງນີ້ຂຶ້ນມາເວົ້າແມ່ນບໍ່? ເຮົາຊິເຫັນໃນຫຼາຍໆຕອນ ເຊິ່ງໃນພະຄຳພີໃໝ່ເນາະ ສີ່ເຫຼັ້ມທຳອິດ ເຮົາກໍຊິເຫັນເລື່ອງລາວທີ່ພະເຢຊູຄຣິດ ພະອົງສອນສາວົກ ແລະກໍສອນປະຊາຊົນ. ພະອົງໄດ້ຍົກຕົວຢ່າງຫຼາຍໆຢ່າງຂຶ້ນມາ, ບໍ່ວ່າຈະເປັນເລື່ອງອອກໄປຫວ່ານເມັດພືດແມ່ນບໍ່? ເລື່ອງເຊື້ອແປ້ງແມ່ນບໍ່? ເລື່ອງຕ່າງໆທີ່ເຮົາຊິເຫັນຫຼາຍເລື່ອງ, ແຜ່ນດິນສະຫວັນປຽບເໝືອນນັ້ນເໝືອນນີ້, ເຮົາຊິເຫັນເນາະ ໃນເລື່ອງທີ່ພະເຢຊູຄຣິດພະອົງຍົກຂຶ້ນມາ. ແລະສິ່ງທີ່ພະອົງຍົກຂຶ້ນມານີ້ ມັນເຮັດໃຫ້ເຮົາແບບ ເຮົາຈື່ແມ່ນບໍ່? ເຮົາຈື່ງ່າຍແມ່ນບໍ່? ເພາະວ່າມັນເປັນເລື່ອງເປັນລາວ. ຫຼາຍໆຄັ້ງຕອນຍັງນ້ອຍໃນຊີວິດຂອງເຮົາ ຫຼາຍຄົນກໍອາດຈະເຄີຍໄດ້ຍິນ ອາດຈະເຄີຍຟັງແບບນິທານແມ່ນບໍ່? ພໍ່ແມ່ ຫຼືວ່າໃຜກໍຕາມທີ່ເລົ່ານິທານໃຫ້ເຮົາຟັງແມ່ນບໍ່? ໂອ້ ເປັນເລື່ອງທີ່ຈື່ງ່າຍ. ເລົ່າເລື່ອງປະຫວັດສາດກໍເລົ່າແບບບໍ່ແມ່ນແບບນ້ຳຖ້ວມທົ່ງນະ, ເລົ່າແບບຫຍໍ້ໆ ກ້ອມໆ ໃຫ້ເຂົ້າໃຈພາບລວມແບບເນາະ. ອັນນີ້ບໍ່ແມ່ນຍ້ອງເນາະ, ຂ້ານ້ອຍຍົກຕົວຢ່າງອາຈານດາວິດນີ້ ເພິ່ນຊິມັກເລົ່າເລື່ອງປະຫວັດສາດທີ່ແບບ ຂ້ານ້ອຍກໍຮຽນປະຫວັດສາດມາ, ຫຼາຍຄົນກໍຮຽນປະຫວັດສາດມາແມ່ນບໍ່? ແຕ່ວ່າຮູ້ສຶກວ່າມັນຈັບຈຸດອີ່ຫຍັງຍາກ, ມັນກວ້າງເກີນໄປ. ແຕ່ວ່າເວລາເພິ່ນເລົ່ານີ້ ຮູ້ສຶກວ່າມັນເຮັດໃຫ້ເຮົາຈັບປະເດັນ ຈັບໃຈຄວາມໄດ້ງ່າຍ, ເລື່ອງແບບເປັນ 100 ປີ ແຕ່ວ່າຫຍໍ້ມາເປັນແບບ 5 ນາທີຊີ້ນະເນາະ. ແມ່ນພີ່ນ້ອງເຫັນພາບນັ້ນອອກເນາະ. ດັ່ງນັ້ນ ຫຼາຍເລື່ອງລາວນີ້ຈຶ່ງສຳຄັນໃນຊີວິດຂອງເຮົາເນາະ. ແລະກໍຫຼາຍຄົນໃນທີ່ນີ້ກໍ ຂ້ານ້ອຍກໍເຊື່ອເຫຼືອເກີນວ່າພີ່ນ້ອງຫຼາຍຄົນກໍມັກໃຊ້ໂຊຊຽວມີເດຍແມ່ນບໍ່? ໂດຍສະເພາະເຟສບຸກ. ພີ່ນ້ອງມັກໂພສຮູບ ເພື່ອຫຍັງ? ເພື່ອເຕືອນຄວາມຊົງຈຳແມ່ນບໍ່? ປີໜ້າ ປີນີ້ເຮົາເຮັດອັນນີ້ ປີໜ້າມັນກໍເຕືອນຂຶ້ນມາແມ່ນບໍ່? ພີ່ນ້ອງຫຼາຍຄົນອາດຈະມັກແບບຖ່າຍຮູບແລ້ວກໍໂພສລົງເນາະ. ຂ້ານ້ອຍເອງກໍມັກຖ່າຍຮູບຄືກັນເນາະ, ມັກຖ່າຍຮູບຫຼາຍອີກ, ເປັນບຸກຄົນໜຶ່ງທີ່ຖ່າຍຮູບຫຼາຍ ແຕ່ບໍ່ຄ່ອຍໂພສຂ້ານ້ອຍນະ. ຖ່າຍແລ້ວແມ່ນມັນຢູ່ໃນໂທລະສັບເນາະ, ແບບໜ້ອຍນັກ ພີ່ນ້ອງຊິເຫັນຂ້ານ້ອຍວ່າຢູ່ເຄື່ອນໄຫວຢູ່ເຟສບຸກ ຂ້ານ້ອຍແບບບໍ່ຄ່ອຍໄດ້ໂພສຫຍັງຫຼາຍນະ, ແຕ່ວ່າເປັນຄົນທີ່ມັກຖ່າຍຮູບຫຼາຍເນາະ, ຊິເກັບກຳຄວາມຊົງຈຳ ຂໍ້ມູນຫຼາຍໆຢ່າງໄວ້ເນາະ. ເນື່ອງຈາກຂ້ານ້ອຍ ຕາມຄວາມຮູ້ສຶກຂອງຂ້ານ້ອຍນະ, ຂ້ານ້ອຍຮູ້ສຶກວ່າສິ່ງເຫຼົ່ານັ້ນມັນຍ້ອນກັບມາບໍ່ໄດ້ເລີຍເດ້, ມັນຜ່ານໄປຕະຫຼອດເດ້ເນາະ ເວລາ. ດັ່ງນັ້ນ ການທີ່ເຮົາຖ່າຍຮູບ ຫຼື ຖ່າຍວິດີໂອເກັບໄວ້ຄວາມຊົງຈຳໄວ້ນີ້ ມັນເປັນສິ່ງທີ່ດີສຳລັບ ອັນນີ້ແມ່ນສ່ວນຕົວຂ້ານ້ອຍເນາະ. ເວລາລູກຍັງນ້ອຍສ່ຳນີ້ ຖ່າຍຮູບຖ່າຍວິດີໂອເຂົາໄວ້, ເຂົາໃຫຍ່ຂຶ້ນມາສ່ຳນີ້ ມີຮູບເຂົາຕອນໃຫຍ່ ມັນຮູ້ສຶກວ່າເປັນອີ່ຫຍັງທີ່ມັນມີຄວາມເອີ້ນວ່າ ມັນດີຕໍ່ໃຈເນາະ, ຄັນຊິເວົ້າພາສາໄວລຸ້ນເນາະ ມັນດີຕໍ່ໃຈ. ດັ່ງນັ້ນ ຫຼາຍໆຄົນກໍມີເລື່ອງລາວໃນຊີວິດທີ່ແບບຜ່ານມາຫຼາຍຢ່າງແມ່ນບໍ່? ໃນຍຸກກ່ອນໆ ອາດຈະບໍ່ໄດ້ມີແບບກ້ອງຖ່າຍຮູບທີ່ເປັນໂທລະສັບທີ່ເປັນທີ່ຖ່າຍບັນທຶກໄວ້ແມ່ນບໍ່? ຂະໜາດກ້ອງທີ່ຖ່າຍກໍຍັງເປັນຂາວດຳແລ້ວແມ່ນບໍ່? ຫຼືວ່າໃນຍຸກກ່ອນໆນັ້ນອີກກໍບໍ່ມີເລີຍເນາະ. ດັ່ງນັ້ນ ມັນຊິຢູ່ໃນຄວາມຊົງຈຳເຮົາສ່ວນຫຼາຍແມ່ນບໍ່? ສຳລັບເລື່ອງລາວຕ່າງໆທີ່ເກີດຂຶ້ນໃນຊີວິດຂອງເຮົາ. ດັ່ງນັ້ນ ທຸກຊ່ວງເວລາຂອງຊີວິດນີ້ເປັນສິ່ງທີ່ສຳຄັນຫຼາຍ. ແຕ່ວ່າພີ່ນ້ອງຊິສັງເກດເຫັນວ່າ ໃນຊ່ວງເວລາຊີວິດຂອງເຮົາແຕ່ລະຄົນນີ້ ມັນຊິມີຊ່ວງແບບຂຶ້ນແມ່ນບໍ່? ແລ້ວກໍມີຊ່ວງລົງໜ້ອຍໜຶ່ງ, ແລ້ວກໍມີຊ່ວງແບບບາງຄົນລົງສຸດໆເລີຍກໍມີ ຫຼືບາງຄົນຂຶ້ນສຸດໆເລີຍ ແລ້ວກໍຕົກລົງມາສຸດໆເລີຍກໍມີຊ່ວງຊີວິດແມ່ນບໍ່? ຫຼາຍຄົນແບບຊິໄດ້ ບາງຄົນກໍອາດຈະໄດ້ປະສົບການນັ້ນ ໄດ້ພົບກັບປະສົບການນັ້ນ, ແຕ່ບາງຄົນກໍອາດຈະຍັງເທື່ອເນາະ. ດັ່ງນັ້ນ ຂ້ານ້ອຍຢາກຍົກຕົວຢ່າງສາມບຸກຄົນໃນພະຄຳຂອງພະເຈົ້າ, ຢາກມາຍົກໃຫ້ພີ່ນ້ອງເຫັນວ່າ ຊ່ວງຊີວິດຂອງພວກເພິ່ນເປັນແນວໃດ ແລະ ຊິສາມາດສອນຊີວິດຂອງເຮົາແນວໃດເນາະ. ຂ້ານ້ອຍຢາກຍົກອັນຜູ້ທີໜຶ່ງເລີຍ ໃນພະຄຳຂອງພະເຈົ້າ, ພະຄຳປະຖົມມະການ ກໍຄືທ່ານໂຢເຊັບເນາະ. ເລື່ອງລາວຂອງໂຢເຊັບຊິຢູ່ໃນປະຖົມມະການ, ພະຄຳພີປະຖົມມະການ ບົດທີ 37 ເຖິງບົດທີ 50 ເນາະ. ອັນນີ້ຂ້ານ້ອຍຫຍໍ້ໆມາໃຫ້ພີ່ນ້ອງເຫັນພາບວ່າ ທຸກຊ່ວງເວລາຂອງໂຢເຊັບນີ້ມີຫຍັງແດ່ເນາະ. ພີ່ນ້ອງອາດຈະເຫັນມັນຈະ ບາງຮູບອາດຈະເລືອນລາງແດ່ເນາະ, ອັນນີ້ຫຍໍ້ມາເລີຍເດ້ພີ່ນ້ອງ, ຫຍໍ້ມາແລ້ວເປັນໜ້າດຽວເນາະ. ໂຢເຊັບນີ້ ພີ່ນ້ອງກະຫຼາຍຄົນອາດເຄີຍອ່ານພະຄຳຂອງພະເຈົ້າແລ້ວພົບວ່າ ໂຢເຊັບນີ້ລາວເປັນລູກຄົນທີ 11 ເນາະ ຂອງທ່ານຢາໂຄບເນາະ ທີ່ເກີດຈາກນາງລາເຊນເນາະ, ເຊິ່ງວ່າເປັນບຸກຄົນທີ່ເປັນລູກທີ່ແບບພໍ່ນີ້ຮັກຫຼາຍຄົນໜຶ່ງແຫຼະ, ຮັກ ບໍ່ແມ່ນຄົນໜຶ່ງແຫຼະ ຢາກວ່າຮັກແບບລຳອຽງພຸ້ນແຫຼະໄປເນາະ. ຈົນເຮັດໃຫ້ແບບພໍ່ລາວນີ້ເກີດຄວາມ ຂໍໂທດເນາະ, ຈົນເຮັດໃຫ້ອ້າຍຂອງລາວນີ້ ບັນດາອ້າຍໆຂອງລາວນີ້ເກີດຄວາມອິດສາລາວເນາະ ວ່າເປັນຫຍັງພໍ່ຈຶ່ງແບບຮັກໝໍນີ້ແທ້ເນາະ, ມີເສື້ອງາມໆກໍແມ່ນໃຫ້ໂຢເຊັບນະ, ມີອີ່ຫຍັງດີໆກໍໃຫ້ໂຢເຊັບກິນເນາະ. ຈົນວ່າມື້ໜຶ່ງນີ້ ຂ້ານ້ອຍຊິເວົ້າແບບຫຍໍ້ໆເນາະ, ຈົນວ່າມື້ໜຶ່ງນີ້ ອ້າຍລາວອິດສາ ແລ້ວກໍວາງແຜນທີ່ຈະຂ້າລາວເນາະ. ກໍຄືຖິ້ມລາວ ໂຍນລາວລົງໄປໃນນ້ຳສ້າງ, ວາງແຜນລາວໃຫ້ລາວໄປຫາ ແລ້ວກໍໂຍນລາວລົງໃນນ້ຳສ້າງເນາະ. ແລະ ຫຼັງຈາກນັ້ນກໍກຸເລື່ອງຂຶ້ນມາໄປບອກພໍ່ວ່າລາວນີ້ຖືກສັດຮ້າຍກິນ ກັດກິນລະ, ນີ້ເບິ່ງແດ່ເສື້ອມີແຕ່ເລືອດເນາະ. ແລ້ວພໍ່ກໍຮ້ອງໄຫ້ເສຍໃຈ, ຢາໂຄບຮ້ອງໄຫ້. ຫຼັງຈາກນັ້ນແມ່ນຫຍັງ? ຂອບຄຸນພະເຈົ້າທີ່ລາວບໍ່ໄດ້ຖືກຂ້າ, ລາວບໍ່ໄດ້ຕາຍຢູ່ໃນນ້ຳສ້າງ, ແຕ່ວ່າພະເຈົ້າມີແຜນການສຳລັບຊີວິດຂອງລາວ. ລາວຖືກຂາຍໄປເປັນທາດຢູ່ແຜ່ນດິນເອຢິບ, ຢູ່ປະເທດເອຢິບເນາະ. ຫຼັງຈາກນັ້ນລາວໄປເປັນທາດຮັບໃຊ້ຢູ່ໃນເຮືອນຂອງໂປຕິຟາແມ່ນບໍ່? ພີ່ນ້ອງຊິຮູ້ເລື່ອງນີ້ດີ. ຫຼັງຈາກໄປຢູ່ໃນຫັ້ນແລ້ວ ຮູ້ສຶກວ່າ ຫຼັງຈາກທີ່ຊີວິດລາວດີແມ່ນບໍ່? ຢູ່ກັບພໍ່ສຸກດີ ເປັນລູກຄົນໂປດ. ບຶດໜຶ່ງແຫຼະ ຖືກຊຸມອ້າຍຂາຍໄປຢູ່ເອຢິບ, ຊີວິດຕົກຕ່ຳ ກາຍໄປເປັນທາດ. ຫຼັງຈາກນັ້ນເປັນຈັ່ງໃດ? ໂອ້ ລາວກໍຮັບໃຊ້ຢູ່ໃນເຮືອນໂປຕິຟາດີເດ້. ຫຼັງຈາກນັ້ນຊີວິດຂອງລາວກໍຂຶ້ນມາອີກແມ່ນບໍ່? ຖືວ່າໃຫ້ຕັ້ງໃຫ້ເປັນພໍ່ບ້ານນະ, ບໍ່ແມ່ນພໍ່ບ້ານແບບວ່າ ແບບບ້ານເຮົານີ້ບໍ່ແມ່ນເນາະ, ພໍ່ເຮືອນນະນະ, ດູແລເຮືອນນະເນາະ, ເປັນພໍ່ເຮືອນ ດູແລທຸກສິ່ງທຸກຢ່າງໃນເຮືອນຂອງນາຍ. ໂອ້ ຮູ້ສຶກວ່າຊີວິດນີ້ແບບດີນະ ລາບລື່ນ ຄືຊິດີແຫຼະ. ອ້າວ ບຶດໜຶ່ງເພິ່ນຖືກຂໍ້ຫາອີກແມ່ນບໍ່? ຖືກຂໍ້ຫາກັບເມຍຂອງນາຍອີກ. ໄປຢູ່ຄຸກອີກບາດນີ້. ອ້າວ ຊີວິດຄືເປັນອັນນັ້ນ. ຫຼັງຈາກໄປຢູ່ຄຸກແລ້ວແຫຼະ ຮູ້ສຶກວ່າຄືຊິເບິດຫວັງແຫຼະ. ຫຼັງຈາກນັ້ນພະເຈົ້າກໍເລີ່ມມີທາງອອກໃຫ້ກັບລາວເນາະ ແລະ ລາວໄດ້ໄປຕິດຄຸກກັບຜູ້ທີ່ເຮັດເຫຼົ້າອະງຸ່ນໃຫ້ກະສັດເນາະ. ກະສັດໃຈຮ້າຍໃຫ້ເພິ່ນ ແລ້ວກໍເລີຍສົ່ງໄປຢູ່ຄຸກເນາະ, ມີຄະດີລະ. ໄປຢູ່ຄຸກແລ້ວພໍ້ກັບໂຢເຊັບ. ຫຼັງຈາກນັ້ນກໍເພິ່ນກໍແກ້ຄວາມຝັນໃຫ້ນັກໂທດນຳກັນຫັ້ນເນາະ, ຜູ້ທີ່ເປັນຜູ້ທີ່ຊິມເຫຼົ້າອະງຸ່ນໃຫ້ກະສັດນັ້ນແຫຼະ. ຫຼັງຈາກນັ້ນເພິ່ນໄດ້ຖືກອະໄພຍະໂທດອອກໄປແລ້ວ ກະໂຢເຊບບອກວ່າ ຢ່າລືມຂ້ອຍເດີ ໄປແລ້ວ. ຫຼັງຈາກນັ້ນເພິ່ນກໍລືມເນາະ ຈົນຮອດ 2 ປີ ກະສັດຝັນບາດນີ້ ເພິ່ນຈະຄິດເຖິງໂຢເຊບ ແລ້ວກະໃຫ້ໂຢເຊບນີ້ໄປແກ້ຄວາມຝັນໃຫ້ກະສັດ ແລະ ຫຼັງຈາກນັ້ນ ແກ້ຄວາມຝັນໃຫ້ກະສັດແລ້ວແຫຼະ ເພິ່ນກໍຮັບສະຖາປະນາແຕ່ງຕັ້ງໃຫ້ເປັນບຸກຄົນທີ່ສຳຄັນໃນປະເທດອີຢິບ ແມ່ນບໍ່? ຊີວິດຂຶ້ນມາອີກແລ້ວ ຫຼັງຈາກຕົກຕ່ຳໄປຢູ່ໃນຄຸກ ຂຶ້ນມາອີກແລ້ວເນາະ. ພີ່ນ້ອງສັງເກດເຫັນ ແລະ ເພິ່ນກໍຖືວ່າຖືກກະສັດຟາໂຣຂອງອີຢິບນີ້ແຕ່ງຕັ້ງໃຫ້ເປັນບຸກຄົນທີ່ຈັດການເລື່ອງຕ່າງໆ ຮອງຈາກກະສັດເລີຍເນາະ ໃນປະເທດອີຢິບ. ອັນນີ້ແມ່ນເລື່ອງລາວຂອງໂຢເຊບແບບຫຍໍ້ໆເນາະ. ຖ້າພີ່ນ້ອງຢາກຮູ້ລາຍລະອຽດ ແມ່ນພີ່ນ້ອງໄປອ່ານເພີ່ມເຕີມເອົາໃນປະຖົມມະການບົດທີ 37 ເຖິງ 50 ເນາະ. ອັນນີ້ແມ່ນເລື່ອງຂອງໂຢເຊບ. ພີ່ນ້ອງຊິເຫັນວ່າກາຟຊີວິດຂອງລາວນີ້ແບບຂຶ້ນຢູ່ດີໆເນາະ ກໍລົງໄປ ລົງໄປແລ້ວກໍຂຶ້ນມາອີກ ຂຶ້ນແລ້ວກໍລົງໄປ ລົງໄປແລ້ວກໍຂຶ້ນມາອີກ ແມ່ນບໍ່? ຄືຄື້ນນີ້ເນາະ ແມ່ນບໍ່? ຄືໂດມິໂນນີ້ ມັນພິກຜັນ ມັນປ່ຽນແປງໄດ້ຕະຫຼອດ. ອັນນີ້ຊີວິດຂອງໂຢເຊບ. ແລະ ຜູ້ຕໍ່ໄປທີ່ຂ້ານ້ອຍຢາກໃຫ້ພີ່ນ້ອງເຫັນກໍຄື ຍົກຕົວຢ່າງໃຫ້ພີ່ນ້ອງເຫັນໃນພະຄຳພີເດີມອີກຜູ້ໜຶ່ງກໍຄືທ່ານໂມເຊເນາະ. ພີ່ນ້ອງຊິເຫັນວ່າໃນພະຄຳອົບພະຍົບບົດທີ 2 ເຖິງບົດທີ 40 ນີ້ເວົ້າເຖິງເລື່ອງໂມເຊເລີຍເນາະ ແຕ່ເພິ່ນເກີດພຸ້ນແຫຼະນະ. ຕອນທີ່ໂມເຊເກີດນີ້ແບບເພິ່ນກໍເປັນຄົນທີ່ຮູບຮ່າງໜ້າຕາແບບງາມຫຼໍ່ເຫຼົາໃນພະຄຳພີເວົ້າເຖິງເນາະ. ແລ້ວແມ່ລາວກໍເອົາໄປເຊື່ອງເນາະ ເອົາໄປເຊື່ອງແຄມແມ່ນ້ຳນິນເນາະ ແລ້ວກໍຢູ່ໃນອູ່ ແລ້ວກໍລູກສາວຂອງກະສັດຟາໂຣມາອາບນ້ຳແມ່ນບໍ່? ແລ້ວກໍໄປເຫັນ ໄປເຫັນແລ້ວກໍເອົາໄປລ້ຽງເປັນລູກລ້ຽງລູກຮັກຂອງເພິ່ນເນາະ. ແລ້ວກໍຫຼັງຈາກນັ້ນເພິ່ນກໍໃຫ້ແມ່ຂອງເພິ່ນເອງນີ້ມາເປັນແມ່ນົມແມ່ລ້ຽງ ໄປລ້ຽງຈົນເພິ່ນໃຫຍ່ມາແລ້ວບາດນີ້ ຄ້າຍໆວ່າເພິ່ນເປັນ ເອີ້ນຫຍັງເກາະ ເປັນຫຼານຂອງກະສັດຟາໂຣເນາະ ຖືວ່າເປັນຍົດເປັນຫຼານຂອງກະສັດຟາໂຣ ມີຕຳແໜ່ງສູງເດ້ເນາະ. ແຕ່ວ່າມື້ໜຶ່ງເພິ່ນພັດພາດພັ້ງໄປຂ້າຄົນອີຢິບຕາຍບາດນີ້ ຖືກຄະດີແລ້ວໜີໄປ ໜີໄປຖິ່ນແຫ້ງແລ້ງທຸລະກັນດານພຸ້ນ ໄປລ້ຽງແກະຢູ່ພຸ້ນເນາະ. ພີ່ນ້ອງຊິເຫັນໃນຮູບທີ່ຂ້ານ້ອຍຫຍໍ້ໆມາໃຫ້ພີ່ນ້ອງເຫັນ. ຫຼັງຈາກນັ້ນພະເຈົ້າກໍໄປເອີ້ນເພິ່ນແມ່ນບໍ່? ເກີດໄຟຂຶ້ນໃນພູໄມ້ ພະເຈົ້າໄປເອີ້ນເພິ່ນກັບມາ ເພື່ອນຳພາຊົນຊາດອິດສະຣາເອນ ປົດປ່ອຍຊົນຊາດອິດສະຣາເອນອອກຈາກການເປັນທາດໃນອີຢິບ ແມ່ນບໍ່? ແລ້ວກໍນຳອິດສະຣາເອນນີ້ຂ້າມທະເລແດງ ເພື່ອທີ່ເຂົ້າສູ່ແຜ່ນດິນພັນທະສັນຍາເນາະ. ຈາກເຮົາຊິສັງເກດເຫັນວ່າ ຊີວິດຂອງໂມເຊນີ້ ຈາກເປັນພະລາຊະໂອລົດຂອງທິດາຂອງກະສັດຟາໂຣຢູ່ດີໆ ຢູ່ບໍ່ຢູ່ມື້ໜຶ່ງພຸ້ນ ກັບກາຍເປັນນັກໂທດໜີຕາຍໄປຢູ່ຖິ່ນແຫ້ງແລ້ງທຸລະກັນດານ. ມື້ໜຶ່ງພະເຈົ້າເອີ້ນກັບມາອີກ ກາຍມາເປັນຜູ້ນຳຂອງອິດສະຣາເອນບາດນີ້ ແມ່ນບໍ່? ກາບຊີວິດຂຶ້ນມາອີກເນາະ. ແລ້ວກໍກ່ອນທີ່ຊິອອກຈາກອີຢິບນີ້ກໍບໍ່ແມ່ນຂອງງ່າຍ ແລ້ວກໍນຳພາອິດສະຣາເອນໃນຖິ່ນແຫ້ງແລ້ງທຸລະກັນດານນີ້ກໍບໍ່ແມ່ນຂອງງ່າຍ ຈົນວ່າເພິ່ນເອງບໍ່ໄດ້ເຂົ້າແຜ່ນດິນພັນທະສັນຍາ. ຄືມັນ ກາບຊີວິດຂອງໂມເຊນີ້ກໍ ໂອ້ ແບບກໍພໍແລ້ວຄືກັນເນາະ. ອັນນີ້ແມ່ນບຸກຄົນອີກບຸກຄົນໜຶ່ງ. ບຸກຄົນທີສາມບາດນີ້ ບຸກຄົນທີສາມແມ່ນ ຂ້ານ້ອຍຢາກຍົກເລື່ອງລາວຂອງດາວິດ ຫຼື ກະສັດດາວິດເນາະ. ໃນພະຄຳ 1 ຊາມູເອນບົດທີ 16 ເຖິງ 31, 2 ຊາມູເອນບົດທີ 1 ເຖິງບົດທີ 24 ແລະກະ 1 ກະສັດບົດທີ 1 ເຖິງບົດທີ 2. ອັນນີ້ແມ່ນເລີ່ມຈາກກະສັດດາວິດຍັງນ້ອຍໆ ຈົນເພິ່ນເສຍຊີວິດເນາະ ຈົນເພິ່ນສິ້ນພະຊົນ. ຕອນນັ້ນນີ້ ດາວິດເປັນພຽງເດັກລ້ຽງແກະນ້ອຍຜູ້ໜຶ່ງທີ່ພໍ່ໃຊ້ໄປລ້ຽງແກະຢູ່ທົ່ງຫຍ້າ ແມ່ນບໍ່? ຖ້າພີ່ນ້ອງຈື່ໄດ້ເນາະ. ຫຼັງຈາກນັ້ນລາວກໍຢູ່ບໍ່ຢູ່ກໍໄດ້ຮັບການເຈີມຕັ້ງໂດຍຊາມູເອນ ແມ່ນບໍ່? ໄປເຈີມຕັ້ງ ແຕ່ວ່າບໍ່ທັນໄດ້ຖືກແຕ່ງຕັ້ງໃຫ້ເປັນກະສັດແບບສົມບູນ ແຕ່ວ່າພະເຈົ້ານີ້ເລືອກເພິ່ນແລ້ວເນາະ. ຫຼັງຈາກນັ້ນມາ ເລື່ອງເດັ່ນໆທີ່ພີ່ນ້ອງຮູ້ກັນເລີຍ ກໍຄືເພິ່ນສູ້ກັບຍັກໂກລີອາດ ແມ່ນບໍ່? ເພິ່ນໄດ້ໄປຕໍ່ສູ້ກັບຍັກໂກລີອາດ ເປັນຕົວແທນຂອງອິດສະຣາເອນໄປຕໍ່ສູ້ກັບໂກລີອາດ ແລະເພິ່ນກໍໄດ້ຮັບໄຊຊະນະເໜືອຍັກໂກລີອາດ ແລະເພິ່ນກໍກາຍເປັນຮີໂຣເນາະ ເປັນຮີໂຣຂອງອິດສະຣາເອນເລີຍຕອນນັ້ນນະ. ໃຜກໍແບບ ໂອ້ ແບບຍ້ອງຍໍສັນລະເສີນ ຄືວ່າເປັນແບບກະສັດຊາອູນນີ້ແບບເກັ່ງລະດັບຮ້ອຍ ຕົວຢ່າງເນາະ ແຕ່ວ່າກະສັດດາວິດນີ້ເກັ່ງລະດັບພັນ ລະດັບໝື່ນພຸ້ນ. ໂອ້ ພິລຶກຫຼາຍເນາະ ຄຳຍ້ອງຍໍຊົມເຊີຍຂອງບັນດາຊົນຊາດອິດສະຣາເອນ ເລີຍເຮັດໃຫ້ກະສັດຊາອູນນີ້ແບບບໍ່ພໍໃຈນະ. ໝໍນີ້ມັນມາແຕ່ໃສ ຄືແບບມາເດັ່ນກວ່າເຮົາເນາະ. ແລ້ວຫຼັງນັ້ນກະສັດຊາອູນກໍພະຍາຍາມທີ່ຈະຕາມຂ້າເນາະ ຕາມຂ້າດາວິດ ກໍໜີຮູ້ຊຸກຮູ້ຊົນເນາະ ຈົນມື້ໜຶ່ງ ຈົນກະສັດຊາອູນນີ້ສິ້ນພະຊົນ ຫຼືວ່າຕາຍໄປ ເພິ່ນກໍໄດ້ຮັບການແຕ່ງຕັ້ງໃຫ້ມາເປັນກະສັດຂອງອິດສະຣາເອນ ແມ່ນບໍ່? ແລະໃນຍຸກຂອງເພິ່ນນີ້ກໍເປັນຍຸກທີ່ຈະເລີນຮຸ່ງເຮືອງ ຮຸ່ງເຮືອງຫຼາຍ. ແຕ່ ຕ່ບັດມາມື້ໜຶ່ງອີກເນາະ ມາມື້ໜຶ່ງອີກ ຊີວິດຂອງເພິ່ນກະດິ່ງລົງມາອີກ ກະຄືເພິ່ນໄດ້ຕັດສິນໃຈຜິດ ຄືເພິ່ນໄດ້ໄປເອົາເມຍຂອງນາຍທະຫານເພິ່ນນີ້ມາເປັນເມຍຂອງເພິ່ນ ແມ່ນບໍ່? ເພິ່ນກໍໄດ້ຮັບຜົນຂອງເພິ່ນອີກເນາະ. ຫຼັງຈາກນັ້ນ ຫຼັງຈາກເພິ່ນກັບໃຈຮ້ອງໄຫ້ຕໍ່ພະເຈົ້າແລ້ວ ເພິ່ນກໍກັບຄືນມາເນາະ ພະເຈົ້າກໍອວຍພະພອນເພິ່ນ ພະເຈົ້າອວຍພະພອນເພິ່ນຈົນປົກຄອງອິດສະຣາເອນນີ້ ຈົນມາໃນຍຸກສຸດທ້າຍຂອງເພິ່ນ. ແຕ່ວ່າໃນຊ່ວງຊີວິດສຸດທ້າຍຂອງເພິ່ນ ເບິ່ງຄືວ່າຊິບໍ່ມີຫຍັງແຫຼະ ເປັນກະສັດຮຽບຮ້ອຍແລ້ວ ບໍ່ມີຫຍັງແຫຼະ. ເພິ່ນຍັງຖືກປອງຮ້າຍ ຍັງຖືກຕາມຂ້າຈາກລູກຊາຍຂອງເພິ່ນເອງອີກ ທີ່ຊິຍາດຊິງບັນລັງອີກ ແມ່ນບໍ່? ຄືອັບຊາໂລມເນາະ ພີ່ນ້ອງໄປອ່ານຊິ ເຖົ້າແລ້ວກໍຍັງໜີຕາຍອີກ ລູກນຳຂ້າອີກ. ໂອ້ ຊີວິດແບບພິລຶກເນາະ ກະສັດດາວິດນີ້ກໍດີ ຊີວິດພິລຶກຫຼາຍ ຈົນວ່າເພິ່ນນີ້ເປັນຜູ້ປະພັນບົດເພງ ແມ່ນບໍ່? ເປັນນັກແຕ່ງເພງໃນພະຄຳພີເພງສັນລະເສີນ ເຮົາຊິເຫັນເນາະ ສ່ວນຫຼາຍລະແມ່ນກະສັດດາວິດໄດ້ບັນລະຍາຍໄວ້ໃນຫັ້ນ ເປັນຖ້ອຍຄຳຂອງເພິ່ນໄດ້ບັນລະຍາຍໃນຫັ້ນ ເຖິງຊີວິດປະສົບການຂອງເພິ່ນ ທີ່ເພິ່ນມີປະສົບການຊີວິດທີ່ໂຊກໂຊນກັບພະເຈົ້າຫຼາຍຢ່າງເນາະ ລອດລົ້ມລອດຕາຍ ມີຊີວິດທີ່ມີຄວາມສຸກ ຄວາມທຸກຫຍັງ ເພິ່ນບັນລະຍາຍລົງໄປໃນຫັ້ນເນາະ ໃນພະຄຳພີເພງສັນລະເສີນຫັ້ນເນາະ. ຈົນສຸດທ້າຍພີ້ ພະເຈົ້າໄດ້ຈັດຕຽມ ກໍຄືພະເຈົ້າໄດ້ປະທານພະເຢຊູຄຣິດ ຜູ້ທີ່ເຮົາເຊື່ອນີ້ ພະເຈົ້າຜູ້ທີ່ເຮົາເຊື່ອນີ້ ມາບັງເກີດຜ່ານເຊື້ອສາຍຂອງກະສັດດາວິດ ແມ່ນບໍ່? ດັ່ງນັ້ນ ເຮົາຊິເຫັນວ່າທຸກໆເຫດການທີ່ເກີດຂຶ້ນນີ້ ຢູ່ໃນແຜນການຂອງພະເຈົ້າ ແລະ ເຮົາເຫັນເຖິງປະສົບການທີ່ຂ້ານ້ອຍຍົກມາ ຜູ້ຮັບໃຊ້ພະເຈົ້າສາມທ່ານໃນພະຄຳພີເດີມທີ່ຂ້ານ້ອຍຍົກມານີ້ ບໍ່ວ່າຈະເປັນທ່ານໂຢເຊັບ, ໂມເຊ ຫຼືວ່າກະສັດດາວິດກໍຕາມ ພວກເພິ່ນແຕ່ລະຄົນນີ້ເປັນບຸກຄົນທີ່ສັດຊື່ຮັບໃຊ້ພະເຈົ້າ ແຕ່ວ່າຊີວິດຂອງເພິ່ນນີ້ກໍແບບ ມີແບບຂຶ້ນສູງສຸດ ແລ້ວກໍດິ່ງລົງຕ່ຳສຸດແຕ່ລະຄົນນີ້. ແຕ່ວ່າສິ່ງໜຶ່ງທີ່ເຮົາສັງເກດເຫັນໃນນີ້ຄື ພວກເພິ່ນເຫຼົ່ານັ້ນບໍ່ໄດ້ປະຖິ້ມພະເຈົ້າ ແມ່ນບໍ່? ເພິ່ນບໍ່ໄດ້ປະຖິ້ມຄວາມເຊື່ອທີ່ມີຕໍ່ພະເຈົ້າ ແຕ່ພວກເພິ່ນຍັງຢືນຢັດໃນຄວາມເຊື່ອທີ່ມີຕໍ່ພະເຈົ້າ ຈົນກາຍເປັນໜຶ່ງໃນບັນພະບຸລຸດແຫ່ງຄວາມເຊື່ອຂອງເຮົາສືບໆມາ ທີ່ເຮົາເຫັນເປັນຕົວຢ່າງນະ. ຂ້ານ້ອຍຢາກເວົ້າເຖິງເລື່ອງທີ່ແບບຫຼາຍຄົນເນາະ ເລື່ອງຜ່ານມາຊ່ວງໂຄວິດແມ່ນບໍ່ ພີ່ນ້ອງ? ຫຼາຍຄົນນີ້ປະເຊີນທົ່ວໂລກແຫຼະ. ຊ່ວງໂຄວິດນີ້ກໍເຮັດໃຫ້ກິດຈະການການງານຂອງພີ່ນ້ອງເຮົາຫຼາຍໆຄົນທີ່ເຮັດທຸລະກິດນີ້ກໍຮູ້ສຶກວ່າຕົກຕ່ຳລົງເນາະ ຂາດກຳໄລ ບາງຄົນກໍບໍ່ ທຶນກໍຫາຍແຫຼະ ກຳໄລ ບໍ່ເວົ້າເຖິງກຳໄລ ທຶນຫາຍ ບາງຄົນກໍຕັ້ງໂຕບໍ່ໄດ້ເລີຍ ບາງຄົນກໍຍັງຂອບຄຸນພະເຈົ້າ ຍັງດີທີ່ກັບມາຕັ້ງໂຕໄດ້ແມ່ນບໍ່? ຫຼາຍຄົນປະເຊີນກັບແບບບັນຫາຕ່າງໆເຫຼົ່ານັ້ນ ທີ່ເຮົາບໍ່ໄດ້ຕັ້ງໂຕເລີຍເນາະ. ເໝືອນກັບເພງທີ່ຜູ້ນຳນະມັດສະການ ຜູ້ປົກຄອງບຸນຈັນເພິ່ນນຳມາ ພາເຮົານະມັດສະການໃນເພງສາທຸການພະນາມແມ່ນບໍ່? ເວົ້າເຖິງຊີວິດຂອງໂຢບນັ້ນນະວ່າ ເວລາທີ່ຊີວິດເຮົານີ້ແບບປະເຊີນບັນຫາທີ່ຕົກຕ່ຳຂະໜາດນັ້ນ ເຮົາຍັງຊິແບບສາທຸການພະນາມ ຍົກຍ້ອງສັນລະເສີນພະເຈົ້າຢູ່ບໍ່? ຫຼືວ່າເຮົາຊິແບບສາບແຊ່ງປ້ອຍດ່າພະເຈົ້າ ເໝືອນກັບທີ່ເມຍຂອງໂຢບທີ່ບອກໃຫ້ໂຢບຫັ້ນເຮັດຫັ້ນ? ອັນນີ້ກໍເປັນການວັດໃຈວັດຄວາມເຊື່ອຂອງເຮົາເຊັ່ນດຽວກັນນະ. ບຸກຄົນໃນພະຄຳພີທີ່ຂ້ານ້ອຍຍົກມານີ້ ເຂົາເຈົ້າມີຊ່ວງເວລາທີ່ນັບໜຶ່ງຕະຫຼອດ ພີ່ນ້ອງສັງເກດເຫັນແມ່ນບໍ່? ຈາກທີ່ແບບຂຶ້ນໄປສູງສຸດແຫຼະ ຢູ່ບໍ່ຢູ່ກັບມາລົງມາແບບດິ່ງລົງມາລະ ນັບໜຶ່ງໃໝ່ອີກແລ້ວ. ໂຢເຊັບຈາກທີ່ເປັນລູກຄົນໂປດ ເປັນຄຸນຊາຍຢູ່ດີໆ ໄປກາຍໄປເປັນທາດແຫຼະ ນັບໜຶ່ງໃໝ່. ກາຍເປັນພໍ່ບ້ານທີ່ດີໆ ຢູ່ແບບກຳລັງຊິມີຕຳແໜ່ງສູງຂຶ້ນມາແຫຼະ ໄປເປັນນັກໂທດອີກ. ໄປເປັນນັກໂທດປຶບ ຢູ່ມາມື້ໜຶ່ງ ກາຍມາເປັນຜູ້ໃຫຍ່ຜູ້ໂຕ ເປັນຮອງຂອງກະສັດໃນປະເທດອີຢິບອີກແມ່ນບໍ່? ດັ່ງນັ້ນ ຊີວິດ ເຮົາຊິເຫັນວ່າຊີວິດຂອງເພິ່ນແຕ່ລະຄົນນີ້ ໂອ້ ມັນຜ່ານອີ່ຫຍັງມາຫຼາຍຢ່າງທີ່ເປັນຕົວຢ່າງໃຫ້ເຮົາເຫັນວ່າ ຈັ່ງໃດກໍຕາມ ຊີວິດຂອງເຮົານີ້ຈະບໍ່ສິ້ນສຸດຢູ່ເມື່ອເຮົາຕົກຕ່ຳລົງ ເຮົາຈະບໍ່ສິ້ນສຸດ ແຕ່ເຮົາຈະນັບໜຶ່ງໃໝ່ກັບພະເຈົ້າຕະຫຼອດ. ອາແມນບໍ່? ເຮົາຈະເລີ່ມນັບໜຶ່ງໃໝ່ກັບພະອົງໃນປີ 2026 ນີ້ ເຮົາຈະເລີ່ມນັບ. ຫາກວ່າພີ່ນ້ອງທ່ານໃດທີ່ຮູ້ສຶກວ່າເຮົາແບບ ອັນໃດທີ່ປີຜ່ານມາເຮົາຮູ້ສຶກວ່າເຮົາແບບເຮັດບໍ່ໄດ້ດີ ເຮົາລົ້ມເຫຼວກັບມັນ. ບາງຄົນອາດຈະຕັ້ງຄວາມຫວັງແບບໃນຕົ້ນປີ ເຮົາອາດຈະຕັ້ງຄວາມຫວັງວ່າ ເຮົາຢາກຈະເຮັດແບບແຜນການທີ່ເຮົາວາງໄວ້ນີ້ 100%. ຜ່ານໄປ 2 ເດືອນ ເຫຼືອ 80 ລະ. ຜ່ານໄປອີກ 5 ເດືອນ ເຫຼືອ 50 ເນາະ. ເກືອບສິ້ນປີ ເຫຼືອຈັກເປີເຊັນ ແຜນການທີ່ເຮົາວາງໄວ້ເຮັດໄວ້? ບາງຄົນກໍບໍ່ໄດ້ເຮັດເລີຍ ບາງຄົນກໍເຫຼືອ 10% 15% ແດ່ ແມ່ນບໍ່? ດັ່ງນັ້ນ ແຕ່ວ່າຈັ່ງໃດກໍດີ ພີ່ນ້ອງ ຢ່າໃຫ້ເຮົາທີ່ຈະໝົດຫວັງ, ໃຫ້ເຮົາໄດ້ເລີ່ມນັບໜຶ່ງໃໝ່ກັບພະເຈົ້າຕະຫຼອດເນາະ. ເພາະວ່າ ຢ່າໃຫ້ເຮົາທີ່ຈະເອີ້ນວ່າຄິດໄປຈົມຢູ່ກັບບັນຫາ, ຈົມຢູ່ກັບອະດີດທີ່ມັນບໍ່ດີຂອງເຮົາ. ຖ້າເຮົາຈົມຢູ່ກັບມັນນີ້ ເຮົາຊິບໍ່ໄດ້ນັບໜຶ່ງໃໝ່ຈັກເທື່ອ ແມ່ນບໍ່? ອັນໃດກໍຄິດເຫັນແຕ່ວ່າ ເຮົາລົ້ມເຫຼວອີ່ຫຍັງ, ເຮົາເຮັດອີ່ຫຍັງແດ່ທີ່ມັນບໍ່ດີ, ມັນບໍ່ໄດ້, ເຮົາໄປໝົກໝຸ່ນຢູ່ກັບມັນ, ເລີຍບໍ່ສາມາດເຮັດໃຫ້ຊີວິດເຮົານີ້ແບບໄປຕໍ່ກັບພະເຈົ້າໄດ້ເນາະ. ດັ່ງນັ້ນ ເຮົາຊິເຫັນຕົວຢ່າງຂອງບັນດາຜູ້ຮັບໃຊ້ພະເຈົ້າໃນພະຄຳພີວ່າ ເພິ່ນເລີ່ມໃໝ່ກັບພະເຈົ້າ, ນັບໜຶ່ງໃໝ່ກັບພະເຈົ້າຕະຫຼອດເນາະ, ແລ້ວຊີວິດຂອງເພິ່ນກໍໄປຕໍ່ໄດ້. ເພາະວ່າສິ່ງທີ່ເອົາຄືນບໍ່ໄດ້ ພີ່ນ້ອງ ກໍຄືຊີວິດຂອງເຮົາ, ອາຍຸຂອງເຮົານີ້ເພີ່ມຂຶ້ນຕະຫຼອດແມ່ນບໍ່? ແຕ່ລະຄົນບໍ່ມີໃດແບບ ເນາະ ເອື້ອຍອອນເນາະ, ບໍ່ແມ່ນແບບປີນີ້ນີ້ 38 ຕົວຢ່າງແຫຼະ, ໂອ້ ປີໜ້ານີ້ຕິດລົບເຫຼືອ 37 ເນາະ ລົງໄປ, ບໍ່ແມ່ນເດ້, ມັນຊິເພີ່ມຂຶ້ນເລື້ອຍໆເນາະ ແມ່ນບໍ່ພໍ່ຕູ້? ມັນຊິເພີ່ມຂຶ້ນໄປເລື້ອຍໆໄດ໋ນີ້ນະ ອາຍຸເຮົາຄືຫຍັງ. ອັນທີສອງກໍຄືເວລາ, ເວລາກໍບໍ່ສາມາດທີ່ຈະຫວນຍ້ອນກັບມາອີກ. ເປັນຫຍັງຂ້ານ້ອຍເວົ້າເຖິງການທີ່ແບບເຮົາຖ່າຍຮູບເກັບໄວ້, ຖ່າຍວິດີໂອເກັບໄວ້, ເນື່ອງຈາກວ່າເວລານີ້ມັນບໍ່ສາມາດທີ່ຈະຍ້ອນກັບມາໄດ້ອີກເນາະ. ແລະກໍປະຕິທິນນຳ ແມ່ນບໍ່ພີ່ນ້ອງ? ປະຕິທິນນີ້ກໍໄປໜ້າເລື້ອຍໆເດ້ ແມ່ນບໍ່? ເພິ່ນຜະລິດອອກມາໜ້າເລື້ອຍໆເດ້. ປະຕິທິນນີ້ກໍບໍ່ມີໄດ້ຜະລິດຍ້ອນຫຼັງເນາະ, ມີແຕ່ຜະລິດມາໃໝ່ຕະຫຼອດ. ປີນີ້ກໍເພີ່ມຂຶ້ນທຸກປີ, ປີນີ້ກໍ 2026 ແຫຼະ ຄ.ສ. ເນາະ ແມ່ນບໍ່? ນັ້ນເຮົາຊິເຫັນວ່າທຸກສິ່ງທຸກຢ່າງມັນດຳເນີນໄປ, ແຕ່ວ່າຊີວິດຂອງເຮົານີ້ບາງເທື່ອມັນກະຂຶ້ນໆລົງໆ ແມ່ນບໍ່? ຂຶ້ນໆລົງໆ. ແຕ່ຖ້າວ່າມັນລົງແລ້ວ ແລ້ວເຮົາແບບຈົບມັນເລີຍ ກະຖືວ່າຊີວິດຂອງເຮົານີ້ເປັນບຸກຄົນທີ່ໜ້າສົງສານຫຼາຍ. ເພາະຫຍັງ? ເພາະວ່າຖ້າເຮົາບອກວ່າເຮົານີ້ເປັນບຸກຄົນຢູ່ໃນພະເຈົ້າ, ເປັນບຸກຄົນທີ່ມີຄວາມຫວັງຢູ່ໃນພະເຈົ້າ, ແລ້ວເຮົາຍັງບໍ່ມີຄວາມຫວັງເລີຍ, ຊີວິດເຮົານີ້ມັນຊິສາມາດເປັນພະພອນໃຫ້ກັບຄົນອື່ນໆໄດ້ແນວໃດ? ຊິປະກາດຄວາມຍິ່ງໃຫຍ່ຂອງພະເຈົ້າແນວໃດວ່າພະເຈົ້າທີ່ເຮົາເຊື່ອນີ້ຍິ່ງໃຫຍ່ສ່ຳໃດ, ແມ່ນບໍ່? ຖ້າວ່າແບບເຮົາປະເຊີນກັບເລື່ອງແບບສ່ຳນີ້ແລ້ວເຮົາຍອມແພ້ມັນ. ດັ່ງນັ້ນ ຂ້ານ້ອຍຢາກໜູນໃຈວ່າ ທຸກຄົນເຄີຍມີຊ່ວງເວລາທີ່ຈະຕ້ອງນັບໜຶ່ງໃໝ່ຕະຫຼອດເນາະ. ເຮົາທຸກຄົນບໍ່ໄດ້ເຂັ້ມແຂງສະເໝີໄປ, ແຕ່ວ່າການນັບໜຶ່ງຂອງເຮົານີ້ ມັນບໍ່ໄດ້ເລີ່ມຈາກສູນ ພີ່ນ້ອງ. ເປັນຫຍັງຄືວ່າແນວນັ້ນ? ເພາະວ່າເມື່ອເວລາທີ່ເຮົາເລີ່ມນັບໜຶ່ງໃໝ່ນີ້ ເຮົາຊິສາມາດຕໍ່ຍອດຈາກຄວາມລົ້ມເຫຼວ, ຄວາມຜິດພາດຈາກຊີວິດເຮົາທີ່ຜ່ານມາໄດ້. ເຮົາຊິຮຽນຮູ້ອີ່ຫຍັງບາງຢ່າງຈາກມັນ, ແມ່ນບໍ່? ດັ່ງນັ້ນ ເຮົາໝັ້ນໃຈວ່າເຮົາບໍ່ໄດ້ເລີ່ມຈາກສູນແນ່ນອນ, ແຕ່ວ່າເຮົາຈະເລີ່ມຈາກໜຶ່ງໃໝ່ເນາະ. ດັ່ງນັ້ນ ຢ່າໃຫ້ເຮົາຢ້ານ, ບໍ່ຕ້ອງຢ້ານທີ່ຈະເລີ່ມນັບໜຶ່ງໃໝ່ເນາະ. ດັ່ງນັ້ນ ເຮົາຂອບຄຸນພະເຈົ້າສຳລັບພວກເຮົາທຸກຄົນທີ່ເຊື່ອໄວ້ວາງໃຈໃນພະເຈົ້າ. ໃນພະຄຳເອສາຍາບົດທີ 43 ຂໍ້ 18 ເວົ້າເຖິງວ່າ ພະເຈົ້າກ່າວວ່າ ຢ່າຕິດຢູ່ກັບເຫດການຜ່ານມາ ຫຼື ຢ່າຈົມຢູ່ໃນເຫດການທີ່ເກີດຂຶ້ນມານານແລ້ວ. ຈົ່ງເຝົ້າເບິ່ງໃນສິ່ງໃໝ່ໆທີ່ກຳລັງຈະເກີດຂຶ້ນມີມາ. ບັດນີ້ພວກເຈົ້າເບິ່ງເຫັນເພາະກຳລັງຈະເກີດຂຶ້ນ. ເຮົາຈະເຮັດທາງຜ່ານຖິ່ນແຫ້ງແລ້ງກັນດານ ແລະ ໃຫ້ມີແມ່ນ້ຳຫ້ວຍໄຫຼສຳລັບພວກເຈົ້າໃນທີ່ນັ້ນ. ອາແມນ. ເຮົາຊິເຫັນວ່າພະເຈົ້າໄດ້ຊົງຈັດຕຽມສິ່ງທີ່ດີສຸດສຳລັບລູກຂອງພະອົງ ເມື່ອເຮົານີ້ ເມື່ອເຮົາລົ້ມແລ້ວແຫຼະ ເຮົາລຸກຂຶ້ນມາໃໝ່ກັບພະອົງ, ເຮົາບໍ່ໄດ້ແບບຈົມຢູ່ເລີຍເນາະ. ບົດຮຽນທີ່ເຮົາໄດ້ຮັບໃນມື້ນີ້ເນາະ, ຂ້ານ້ອຍຢາກສະຫຼຸບບົດຮຽນທີ່ເຮົາທັງຫຼາຍຈະໄດ້ຮັບໃນມື້ນີ້. ຄວາມລົ້ມເຫຼວ, ຄວາມລົ້ມເຫຼວນີ້ເປັນເລື່ອງທີ່ເຂົ້າໃຈໄດ້ເນາະ. ເຮົາແຕ່ລະຄົນນີ້ ເຮົາເປັນມະນຸດທຳມະດານີ້ ແນ່ນອນແຫຼະ ເຮົາມີໂອກາດທີ່ຈະລົ້ມເຫຼວໄດ້. ບໍ່ມີໃຜດອກທີ່ຈະເປີເຟັກ ເພາະວ່າເຮົາບໍ່ແມ່ນພະເຈົ້າເດ້ ແມ່ນບໍ່? ແຕ່ບໍ່ວ່າເຮົາຈະເປັນຄົນທີ່ຖືວ່າເປັນບຸກຄົນທີ່ດີ ຫຼືທີ່ເອີ້ນວ່າເປັນຄົນທີ່ບໍ່ດີກໍຕາມ, ເຮົາແນ່ນອນແຫຼະ ເຮົາປາສະຈາກບໍ່ໄດ້ທີ່ຈະພົບກັບຄວາມລົ້ມເຫຼວ. ແຕ່ວ່າກຸນແຈອັນໜຶ່ງຄື ເມື່ອເຮົາລົ້ມເຫຼວກັບມັນແລ້ວແຫຼະ ໃຫ້ເຮົາລຸກຂຶ້ນມາອີກ ພີ່ນ້ອງ, ເຮົາລຸກຂຶ້ນມາໃໝ່, ເຮົາຟ້າວລຸກຂຶ້ນມາ. ແລະ ບໍ່ໃຫ້ເຮົາທີ່ຈະຍອມແພ້ກັບສິ່ງທີ່ເຮົາປະເຊີນຢູ່ນັ້ນເນາະ. ບົດສະຫຼຸບທີ່ແຕກຕ່າງກັນຂອງຄົນທົ່ວໄປກັບບຸກຄົນທີ່ຢູ່ໃນອົງພະຜູ້ເປັນເຈົ້າ ທີ່ຍຶດຄວາມຫວັງ ກໍຄືວ່າ ບຸກຄົນທີ່ມີຄວາມຫວັງ ຄືພວກເຮົາທຸກຄົນທີ່ເຮົາເອີ້ນວ່າ ເຮົາແຕ່ລະຄົນເປັນບຸກຄົນທີ່ມີຄວາມຫວັງ ແລະ ກໍທີ່ຊິສົ່ງຕໍ່ຄວາມຫວັງນີ້ໄປຫາບຸກຄົນອື່ນນີ້ ເຮົາເອງຈຳເປັນຈະຕ້ອງຮູ້ເຖິງຂໍ້ນີ້ ຄືວ່າ ເມື່ອເຮົາລົ້ມເຫຼວແລ້ວນີ້ ໃຫ້ເຮົາຟ້າວລຸກຂຶ້ນເນາະ, ເອີ້ນຫາພະເຈົ້າ ແລະ ລຸກຂຶ້ນມາ. ແລະກະອີກອັນໜຶ່ງຄື ທຸກໆບັນຫາ ຫຼືວ່າທຸກໆຄວາມລົ້ມເຫຼວຂອງເຮົາທີ່ເຮົາລົ້ມລົງນີ້ ມັນສອນໃຫ້ເຮົາຮູ້ຈັກຄວາມແບບຖ່ອມໃຈໃນພະເຈົ້າ. ພະເຈົ້າອາດຈະສອນອີ່ຫຍັງບາງຢ່າງໃນຊີວິດຂອງເຮົາກໍໄດ້ ທີ່ໃຫ້ເຮົາປະເຊີນກັບເລື່ອງລາວນັ້ນໆ ແມ່ນບໍ່? ເຮົາເບິ່ງຊີວິດຂອງທ່ານໂຢເຊັບແມ ລາວສັດຊື່ຮັບໃຊ້ພະເຈົ້າ ຮັກພະເຈົ້າປານນັ້ນ. ທ່ານໂຢບແມ ແຕ່ວ່າເປັນຫຍັງພະເຈົ້າຈຶ່ງອະນຸຍາດໃຫ້ເຫດການເຫຼົ່ານັ້ນເກີດຂຶ້ນກັບເຂົາເຈົ້າເຫຼົ່ານັ້ນ? ເນື່ອງຈາກວ່າພະອົງຕ້ອງການທີ່ຈະສອນອີ່ຫຍັງ ຫຼືວ່າໃຫ້ເຮົາເປັນພະພອນອີ່ຫຍັງບາງຢ່າງໃຫ້ກັບຄົນອື່ນໆອີກ. ມັນເປັນແຜນການຂອງພະເຈົ້າທີ່ພະເຈົ້າຊົງຈັດຕຽມໄວ້ແລ້ວ. ດັ່ງນັ້ນ ເລື່ອງລາວທີ່ເກີດຂຶ້ນກັບເຮົາໃນຊີວິດແຕ່ລະຄົນລະຄົນນີ້ ທີ່ປີທີ່ຜ່ານມາກໍຕາມ ຫຼືວ່າທີ່ຈະເກີດຂຶ້ນໃນອະນາຄົດກໍຕາມ ຢາກໃຫ້ເຮົາທຸກຄົນທີ່ຈະໄວ້ວາງໃຈໃນພະເຈົ້າເນາະ ເຫັນເຖິງຄວາມຍິ່ງໃຫຍ່ຂອງພະເຈົ້າໃນຊີວິດຂອງເຮົາ ທີ່ເຮົາຈະປະກາດຄວາມຍິ່ງໃຫຍ່ຂອງພະອົງໄດ້. ຂ້ານ້ອຍຢາກສະຫຼຸບສຸດທ້າຍກໍຄືວ່າ ບົດຮຽນທີ່ເຮົາໄດ້ຮັບ ອັນທີໜຶ່ງຄື ຮຽນຮູ້ຈາກຄວາມຜິດພາດທີ່ຜ່ານມາ. ຢ່າໄປຈົມຢູ່ກັບມັນພີ່ນ້ອງ. ໃຫ້ເຮົາຮຽນຮູ້ຈາກຄວາມຜິດພາດທີ່ຜ່ານມາ ແລະ ຢ່າຈົມກັບເຫດການເຫຼົ່ານັ້ນ. ເພາະວ່າຄັນເຮົາຈົມຢູ່ກັບມັນແລ້ວ ເຮົາຊິບໍ່ສາມາດທີ່ຈະໄປຕໍ່ກັບພະເຈົ້າໄດ້. ຂໍນ້ອງໆເນັກໄປໜ້າບົດສະຫຼຸບໃຫ້ອ້າຍແດ່. ໂອເຄເນາະ. ອັນທີໜຶ່ງຄືໃຫ້ເຮົາຮຽນຮູ້ຈາກຄວາມຜິດພາດທີ່ຜ່ານມາ ແລະ ຢ່າຈົມຢູ່ກັບມັນ. ອັນທີສອງຄື ໃຫ້ເຮົາຮຽນຮູ້ທີ່ຈະຖ່ອມໃຈຂອງເຮົາ ຜ່ານຄວາມລົ້ມເຫຼວທີ່ເຮົາປະເຊີນນັ້ນ. ໃຫ້ເຮົາເປັນບຸກຄົນທີ່ຮຽນຮູ້ທີ່ຈະຖ່ອມໃຈ ແລະ ກໍຂອບຄຸນພະເຈົ້າໃນທຸກສະຖານະການທີ່ພະເຈົ້າອະນຸຍາດໃຫ້ເຮົາປະເຊີນຢູ່. ອັນທີສາມຄື ເມື່ອເຮົາລົ້ມເຫຼວແລ້ວ ຫຼືວ່າລົ້ມລົງແລ້ວ ໃຫ້ເຮົາຟ້າວທີ່ຈະລຸກຂຶ້ນໃໝ່ ແລ້ວກໍເລີ່ມຕົ້ນໃໝ່ກັບພະເຈົ້າອີກຄັ້ງໜຶ່ງ. ນັບໜຶ່ງໃໝ່ພີ່ນ້ອງ, ເໝືອນຫົວຂໍ້ທີ່ຂ້ານ້ອຍນຳມາວ່າ ຢ່າຢ້ານທີ່ຈະນັບໜຶ່ງໃໝ່ອີກຄັ້ງກັບພະເຈົ້າ. ອັນທີສີ່ ພະເຈົ້າພ້ອມທີ່ຈະຊ່ອຍເຮົາສະເໝີ ເມື່ອເຮົານີ້ຍອມມອບຊີວິດຂອງເຮົານີ້ໃຫ້ເປັນຂອງພະອົງ. ຄືຈຸດນີ້ນີ້ ຄັນເຮົາຢາກເຫັນເຖິງການຊົງສຳແດງອັນຍິ່ງໃຫຍ່ຂອງພະເຈົ້າ, ເຮົາຕ້ອງຍອມແທ້ໆ ພີ່ນ້ອງ. ຄັນເຮົາບໍ່ຍອມນີ້ ເຮົາຊິບໍ່ເຫັນເຖິງການໂຜດຊ່ອຍທີ່ມາຈາກພະເຈົ້າ. ເພາະຫຍັງ? ຖ້າເຮົາຍັງຄິດວ່າເຮົານີ້ຍັງໄປຕໍ່ໄດ້, ເຮົາຍັງມີກຳລັງ, ເຮົາຍັງເກັ່ງຢູ່ນະ, ພະເຈົ້າຊິບໍ່ທຳງານຂອງພະອົງ. ພະເຈົ້າຊິປ່ອຍເຮົາເຮັດໄປ. ເອົ້າ ເຮົາເກັ່ງເດ້, ເຮົາກະເຮັດໄປ. ແຕ່ມື້ໃດທີ່ເຮົາແບບຫົວຊົນຝາຈົນຕາແຈແລ້ວ, ຍອມກັບພະເຈົ້າທຸກຢ່າງແຫຼະ, ໂອ້ ບໍ່ມີຫຍັງແບບ ບໍ່ມີຄວາມສາມາດທີ່ຈະເຮັດໄດ້ແຫຼະ, ເມື່ອນັ້ນພະເຈົ້າຊິທຳງານໃນຊີວິດຂອງເຮົາ ແລະ ເຮົາຈະໄດ້ເຫັນເຖິງຄວາມອັດສະຈັນຂອງພະເຈົ້າທີ່ພະອົງທຳງານໃນຊີວິດຂອງເຮົາຢ່າງມາກມາຍ. ແລະ ສຸດທ້າຍ ອັນທີຫ້າ ກໍຄື ທຸກເລື່ອງທີ່ເກີດຂຶ້ນກັບຊີວິດຂອງເຮົານີ້ ມັນຈະສອນໃຫ້ເຮົາທີ່ຈະໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ໃນການຕິດຕາມພະເຈົ້າ ໃນທຸກໆຄັ້ງເມື່ອເຮົານັບໜຶ່ງໃໝ່ກັບພະເຈົ້າ. ແຕ່ວ່າບໍ່ແມ່ນວ່າເຮົານີ້ຕັ້ງໃຈເຮັດໄດ໋ພີ່ນ້ອງ. ຄວາມໝາຍກໍຄືວ່າ ບໍ່ແມ່ນວ່າເຮົາຕັ້ງໃຈເຮັດໃຫ້ມັນຜິດຕະຫຼອດແຫຼະ, ເຮົາໄປນັບໜຶ່ງ ໂອ້ ພະເຈົ້າໃຫ້ອະໄພເຮົາ, ພະເຈົ້າໃຫ້ໂອກາດເຮົາແຫຼະ, ເຮັດຜິດຕະຫຼອດແຫຼະ, ໄປນັບໜຶ່ງຕະຫຼອດ, ບໍ່ແມ່ນເນາະ. ອັນນີ້ກໍບໍ່ແມ່ນນ້ຳພະໄທຂອງພະເຈົ້າອີກ. ແຕ່ວ່າມັນມີເລື່ອງລາວຫຼາຍຄັ້ງທີ່ເຮົາຄາດບໍ່ເຖິງ, ທີ່ເຮົາຄິດບໍ່ເຖິງ ແລະ ເຮົາຈະຕ້ອງໄດ້ກັບໄປນັບໜຶ່ງໃໝ່ຫັ້ນເນາະ. ພະເຈົ້າພະອົງຈະຊົງໃຫ້ເຮົາໄດ້ຮຽນຮູ້, ມີປະສົບການຮຽນຮູ້ ແລ້ວກໍໃຫຍ່ຂຶ້ນໃນການຕິດຕາມພະເຈົ້າ ຜ່ານເລື່ອງລາວທີ່ເຮົາປະເຊີນຫັ້ນ. ພີ່ນ້ອງຫຼາຍໆຄົນໃນທີ່ນີ້ກໍ ຂ້ານ້ອຍເຊື່ອວ່າມີປະສົບການໃນຊີວິດຫຼາຍຢ່າງທີ່ແບບ ທີ່ບໍ່ສາມາດທີ່ຈະເອີ່ຍ ຫຼື ກ່າວອອກມາເປັນຄຳເວົ້າໃຫ້ຄົນອື່ນຟັງໄດ້ເນາະ. ແຕ່ຢ່າລືມວ່າພະເຈົ້າຂອງເຮົາ ພະອົງເປັນພະເຈົ້າແຫ່ງຄວາມຫວັງ. ພະອົງເປັນຄວາມຫວັງໃນຊີວິດຂອງເຮົາ. ບໍ່ມີສະຖານະການໃດທີ່ສິ້ນຫວັງ ພີ່ນ້ອງ. ມີແຕ່ຄົນທີ່ສິ້ນຫວັງໃຫ້ກັບສະຖານະການເທົ່ານັ້ນແຫຼະ. ບໍ່ມີສະຖານະການໃດທີ່ສິ້ນຫວັງ, ບໍ່ມີທາງອອກ, ບໍ່ມີສຳລັບພະເຈົ້າ. ມີແຕ່ວ່າເຮົາເອງຊິຍອມແພ້, ຍອມແພ້ໃຫ້ກັບເລື່ອງລາວຕ່າງໆທີ່ເຮົາປະເຊີນຢູ່ເທົ່ານັ້ນ. ແຕ່ຖ້າເຮົາບໍ່ຍອມແພ້, ເຮົາເອີ້ນຫາພະເຈົ້າ, ເຮົາພ້ອມທີ່ຈະສູ້, ທີ່ຈະໄປກັບພະເຈົ້າ, ພະອົງຊິຊ່ອຍເຮົາ, ພະອົງຊິເປັນກຳລັງຂອງເຮົາ. ອາແມນ. ດັ່ງນັ້ນໃນປີ 2026 ນີ້ ຢາກໜູນໃຈພີ່ນ້ອງທຸກຄົນທີ່ຈະເລີ່ມຕົ້ນໃໝ່. ອັນໃດທີ່ແບບມັນຜ່ານມາແລ້ວພີ່ນ້ອງ, ບໍ່ເປັນຫຍັງ, ຢ່າມັນ, ເອົາຄືນບໍ່ໄດ້ແຫຼະເນາະ. ເຮົາມາເລີ່ມຕົ້ນໃໝ່ກັບພະເຈົ້າດີກວ່າໃນປີ 2026. ອາແມນ. ດັ່ງນັ້ນສຸດທ້າຍເນາະ, ຂ້ານ້ອຍຢາກສະຫຼຸບດ້ວຍພະຄຳຂອງພະເຈົ້າໃນເພງ ພະຄຳ ເພງຄຳຄວນ ບົດທີ 3 ຂໍ້ 21 ເຖິງ 24 ເນາະ. ຂໍພາວເວີພອຍເນັກໄປໃຫ້ແດ່ເນາະ. ໂອເຄ, ເພງຄຳຄວນບົດທີ ບົດທີ 3 ຂໍ້ 21 ເຖິງ 24 ຖ້າພີ່ນ້ອງມີໃນພະຄຳພີຂອງພີ່ນ້ອງ ຫຼືວ່າໃນເຄື່ອງອີເລັກໂທຣນິກຂອງພີ່ນ້ອງ ຢາກໃຫ້ພີ່ນ້ອງໄດ້ອ່ານນຳກັນ ອ່ານດ້ວຍກັນເນາະ. ພີ່ນ້ອງເຫັນແລ້ວເນາະ ຫຼືວ່າຢູ່ໜ້າຈໍ ຖ້າພີ່ນ້ອງຜູ້ໃດທີ່ຢູ່ໃກ້ເນາະ ໜ້າຈໍ ສາຍຕາດີແດ່ກໍອ່ານນຳກັນ. ໂອເຄເນາະ ພະຄຳ ເພງຄຳຂວັນບົດທີ 3 ຂໍ້ 21 ເຖິງ 24 ໜຶ່ງ ສອງ ສາມ. ແຕ່ວ່າຂ້ອຍນັ້ນຍັງມີຄວາມຫວັງ ເມື່ອຂ້ອຍຄິດເຖິງວ່າຍັງມີຢູ່ສິ່ງໜຶ່ງ ຄວາມຮັກຂອງພະເຈົ້າຢາເວອັນບໍ່ສິ້ນສຸດເປັນ ແລະ ພະເມດຕາກໍຍັງດຳລົງຄົງຢູ່ ຊຶ່ງທຸກໆເຊົ້າກໍຊື່ນເບີກບານ ແລະ ແນ່ນອນເໝືອນດັ່ງຕາເວັນຂຶ້ນ. ພະເຈົ້າຢາເວເປັນທຸກສິ່ງຂອງຂ້ອຍມີ. ສະນັ້ນ ຂ້ອຍຈຶ່ງຝາກຄວາມຫວັງໄວ້ໃນພະເຈົ້າ. ອາແມນ. ອີກພະຄຳຕອນໜຶ່ງພີ່ນ້ອງ ພະຄຳໂຢບ ພະຄຳພີໂຢບບົດທີ 14 ຂໍ້ 7 ເຖິງຂໍ້ 9. ໂດຍ ໂອເຄເນາະ ຂ້ານ້ອຍອາດຈະລືມໃສ່ເນາະ ພີ່ນ້ອງມີໃນພະຄຳພີຂອງພີ່ນ້ອງ ອ່ານດ້ວຍກັນເນາະ. ໂອເຄ ຄັນບໍ່ເປັນຫຍັງ ຂ້ານ້ອຍຈະອ່ານເນາະ ຂ້ານ້ອຍອາດຈະລືມໃສ່ໃນຫັ້ນ. ພະຄຳພີໂຢບບົດທີ 14 ຂໍ້ 7 ເຖິງຂໍ້ 9 ຊົງກ່າວວ່າ ສຳລັບຕົ້ນໄມ້ເມື່ອຖືກປ້ຳແລ້ວ ກໍຍັງມີຄວາມຫວັງ ມັນຄືນມີຊີວິດ ແລະ ງອກງາມຂຶ້ນໃໝ່ໄດ້. ເຖິງແມ່ນວ່າຮາກເຫງົ້າຂອງມັນຈະເຖົ້າແກ່ ແລະ ຕໍຕາຍແລ້ວໃນພື້ນດິນກໍຕາມ, ເມື່ອຖືກນ້ຳໜ້ອຍໜຶ່ງຫວດ, ກໍມີຊີວິດເປັນຄືນມາ ແລະ ເບີກບານແຈ່ມໃສ ຄືກັບເວລາຍັງໜຸ່ມນ້ອຍ. ພະຄຳພະເຈົ້າຕອນນີ້ໜູນໃຈໃຫ້ເຮົາທີ່ຈະມີຄວາມຫວັງສະເໝີ, ມີຄວາມຫວັງໃໝ່ສະເໝີ, ເລີ່ມຕົ້ນໃໝ່ກັບພະເຈົ້າສະເໝີ, ນັບໜຶ່ງໃໝ່ກັບພະເຈົ້າສະເໝີ. ອາແມນ. ດັ່ງນັ້ນ ຢາກໜູນໃຈພີ່ນ້ອງທຸກໆຄົນໃນເຊົ້າວັນນີ້ ໃນປີ 2026 ນີ້ວ່າ ສິ່ງໃດກໍຕາມທີ່ເຮົາຮູ້ສຶກວ່າມັນເປັນສິ່ງທີ່ເຮົາຮູ້ສຶກວ່າມັນລົ້ມເຫຼວໃນຊີວິດຂອງເຮົາ, ມັນບໍ່ໂອເຄກັບຊີວິດຂອງເຮົາໃນປີທີ່ຜ່ານມາ, ຢາກໃຫ້ເຮົາທຸກຄົນທີ່ຈະເລີ່ມຕົ້ນໃໝ່ກັບອົງພະຜູ້ເປັນເຈົ້າ. ພະອົງພ້ອມສະເໝີ, ເໝືອນກັບພໍ່ທີ່ລໍຖ້າລູກຜູ້ທີ່ຫຼົງຫາຍໄປນັ້ນ ຫຼືວ່າຫຼົງເສຍໄປແລ້ວນັ້ນ ຫຼືວ່າລໍຖ້າໂອບກອດເຮົາທັງຫຼາຍ ທີ່ເມື່ອເຮົາຄືນມາສູ່ອ້ອມກອດຂອງພະອົງ, ພະອົງພ້ອມທີ່ຈະໂອບກອດເຮົາໄວ້ສະເໝີ. ດັ່ງນັ້ນ ຢາກໜູນໃຈພີ່ນ້ອງທຸກໆຄົນວ່າ ເຮົາເປັນບຸກຄົນທີ່ເຮົາມີຄວາມຫວັງໃນພະເຈົ້າ, ເຮົາບໍ່ສິ້ນຫວັງ. ດັ່ງນັ້ນ ເຮົາຈະລຸກຂຶ້ນມາໃໝ່, ອາແມນບໍ່? ເຮົາຈະກ້າວໄປກັບພະເຈົ້າໃໝ່ເນາະ ໃນປີ 2026. ດັ່ງນັ້ນ ຢາກຂໍເຊີນພີ່ນ້ອງຮ່ວມໃຈກັນທີ່ຈະອະທິຖານເນາະ ຮ່ວມກັນໃນເຊົ້າວັນນີ້. ໃນເວລານີ້ ຂ້ານ້ອຍຢາກໃຫ້ພີ່ນ້ອງທຸກຄົນທີ່ຈະໃຊ້ເວລານີ້ໃນການທີ່ຈະຕຶກຕອງ ລະນຶກເຖິງຊີວິດຂອງເຮົາທີ່ຜ່ານມາ ໃນປີທີ່ຜ່ານມາ. ເຮົາລະນຶກເຖິງພະຄຸນຂອງພະເຈົ້າ. ແມ້ວ່າບັນຫາມາກມາຍຫຼາຍຢ່າງທີ່ເກີດຂຶ້ນກັບຊີວິດຂອງເຮົາ, ເຮົາອາດຈະຈົມດິ່ງຢູ່ກັບມັນ, ເຮົາອາດຈະຮູ້ສຶກວ່າບໍ່ມີທາງອອກ, ບໍ່ມີໃຜຊ່ອຍເຮົາໄດ້. ແຕ່ພີ່ນ້ອງຢ່າລືມວ່າ ຜູ້ທີ່ຢູ່ກັບເຮົາຕະຫຼອດເວລາ, ຢູ່ຂ້າງໆເຮົາ, ຢູ່ກັບເຮົາທຸກໆລົມຫາຍໃຈນັ້ນ ຄືອົງພະຜູ້ເປັນເຈົ້າ. ພະອົງພ້ອມສະເໝີທີ່ຈະຊ່ອຍເຮົາ, ທີ່ຈະໂອບກອດເຮົາໄວ້. ໃຫ້ເຮົາລະນຶກເຖິງພະຄຸນຂອງພະອົງ, ເຮົາລະນຶກເຖິງຄວາມຮັກຂອງພະອົງທີ່ພະອົງໃຫ້ກັບເຮົາ. ພະຄຸນ, ຄວາມຮັກ, ພະເມດຕາຂອງພະອົງບໍ່ມີທີ່ສິ້ນສຸດໃນຊີວິດຂອງເຮົາ. ເຮົາມອງຍ້ອນໄປ, ເຮົາລະນຶກເຖິງພະຄຸນຂອງພະເຈົ້າກັບໄປ, ເຮົາຊິເຫັນວ່າພະເຈົ້າຮັກເຮົາຫຼາຍສ່ຳໃດ. ພະອົງບໍ່ເຄີຍປະຖິ້ມເຮົາ. ຫຼາຍຄັ້ງເຮົາອາດຈະຮູ້ສຶກວ່າພະອົງຊົງຢູ່ຫ່າງເຮົາ. ເປັນເຮົາເອງທີ່ປະຖິ້ມພະອົງ, ແຕ່ພະອົງບໍ່ເຄີຍປະຖິ້ມເຮົາເລີຍ. ໃນພາບທີ່ເຫັນຮອຍຕີນຍ່າງໄປໃນທະເລຊາຍທີ່ແຫ້ງແລ້ງກັນດານນັ້ນ, ນັ້ນບໍ່ແມ່ນຮອຍຕີນຂອງເຮົາເອງທີ່ຍ່າງໄປ, ແຕ່ເປັນຮອຍຕີນຂອງພະເຈົ້າທີ່ພະອົງອຸ້ມເຮົາແລະຍ່າງໄປ. ພະອົງບໍ່ເຄີຍປະຖິ້ມເຮົາຈັກເທື່ອ. ຂໍພຽງເຮົາເດມື, ຍື່ນມືຂອງເຮົາໄປຫາພະອົງ. ພະອົງພ້ອມທີ່ຈະຈັບມືເຮົາ, ໂອບກອດ ແລະ ອຸ້ມເຮົາຜ່ານບັນຫາມາກມາຍ, ຜ່ານຖິ່ນແຫ້ງແລ້ງທຸລະກັນດານໃນຊີວິດຂອງເຮົານັ້ນໄປ. ໃຫ້ເຮົາໄດ້ໄວ້ວາງໃຈໃນພະອົງ. ຂໍຢ່າໃຫ້ເຮົາໄດ້ຈົມຢູ່ກັບຊີວິດເກົ່າຂອງເຮົາທີ່ເຮົາລົ້ມເຫຼວມາແລ້ວ. ແຕ່ເຮົາບອກກັບພະອົງວ່າ, ພະເຈົ້າ, ມື້ນີ້, ວັນນີ້, ລູກພ້ອມທີ່ຈະເລີ່ມນັບໜຶ່ງໃໝ່ກັບພະອົງ. ພ້ອມທີ່ຈະໃຊ້ຊີວິດໃໝ່ກັບພະອົງ ແລະ ລູກຈະບໍ່ຫັນກັບໄປໃຊ້ຊີວິດເກົ່ານັ້ນອີກ. ແລະ ຂ້ານ້ອຍເຊື່ອວ່າພະພອນອັນມາກມາຍທີ່ຍິ່ງໃຫຍ່ຂອງພະເຈົ້າລໍເຮົາຢູ່ໃນອະນາຄົດ. ພະອົງມີແຜນການທີ່ຍິ່ງໃຫຍ່ສະເໝີສຳລັບຊີວິດຂອງລູກຂອງພະອົງທຸກໆຄົນ. ຂໍພຽງແຕ່ເຮົາເຊື່ອໄວ້ວາງໃຈໃນພະອົງເທົ່ານັ້ນ. ພະເຈົ້າບິດາ ຂອບຄຸນອົງສຳລັບພະຄຸນຄວາມຮັກອັນຍິ່ງໃຫຍ່ຂອງພະອົງ ທີ່ພະອົງຊົງນຳພາຊີວິດລູກທັງຫຼາຍຕະຫຼອດປີທີ່ຜ່ານມາຈົນຮອດປັດຈຸບັນ ແລະ ພວກລູກເຊື່ອວ່າພະອົງຈະຊົງນຳພາຊີວິດລູກຕໍ່ໆໄປ ຕໍ່ໆໄປ. ເມື່ອໃດກໍຕາມທີ່ພວກລູກບໍ່ປ່ອຍມືຈາກພະອົງ, ພະອົງຈະຊົງໂອບກອດ ແລະ ນຳພາຊີວິດລູກຕໍ່ໄປ. ພະເຈົ້າບິດາ ຂໍໃຫ້ຊີວິດລູກທັງຫຼາຍນັ້ນທີ່ຈະເລີ່ມໃໝ່ກັບພະອົງ, ໃຫ້ຊີວິດລູກເປັນຊີວິດທີ່ເກີດຜົນຢ່າງມາກມາຍ, ເປັນຊີວິດທີ່ເປັນພະພອນອອກໄປ, ເປັນຊີວິດທີ່ປະກາດຄວາມຫວັງອອກໄປຫາອີກຫຼາຍໆຄົນ ທີ່ເຂົາຈະເຫັນແຕ່ຄວາມຮັກ, ຄວາມຫວັງ, ຄວາມຫວັງອັນຍິ່ງໃຫຍ່ໃນພະອົງ ຄືຊີວິດນິລັນດອນໃນພະອົງນັ້ນຈະຖືກປະກາດອອກໄປ. ພະເຈົ້າບິດາ ຂໍໃຫ້ຊີວິດລູກເປັນພາຊະນະທີ່ພະອົງຊົງໃຊ້ໄດ້ ແລະ ຂໍພະອົງຊົງອວຍພະພອນພີ່ນ້ອງທຸກໆຄົນໃນນີ້ ໃຫ້ໄດ້ຮັບພະພອນທີ່ມາຈາກພະອົງຢ່າງມາກມາຍ ເມື່ອເຂົາໄດ້ບົວລະບັດຮັບໃຊ້ພະອົງ. ພະເຈົ້າບິດາ ເມື່ອໃດກໍຕາມທີ່ພີ່ນ້ອງເຫຼົ່ານີ້ໄດ້ລົ້ມລົງ ຫຼືວ່າໄດ້ໝົດກຳລັງໃຈ, ຂໍພະອົງເປັນກຳລັງໃຫ້ພວກເພິ່ນ. ພະເຈົ້າບິດາ ຂໍພະອົງຊົງເສີມກຳລັງພວກລູກໃໝ່ຂຶ້ນໃນພະອົງ, ເພາະພະອົງເປັນກຳລັງຂອງພວກລູກ. ພວກລູກຈະມີກຳລັງແຮງຂຶ້ນໃໝ່ ແລະ ຈະບິນໄປດັ່ງນົກອິນຊີທີ່ບິນໄປ ແລະ ບໍ່ຢ້ານຕໍ່ພາຍຸໃດໆ. ພະເຈົ້າບິດາ ຂໍພະອົງຊົງນຳພາຊີວິດລູກທຸກໆຄົນໃນຕະຫຼອດປີ 2026 ນີ້ດ້ວຍ ພະເຈົ້າບິດາ. ພວກລູກຈຶ່ງໂມທະນາຂອບພະຄຸນອົງ, ຝາກຊີວິດຂອງພວກລູກທຸກໆຄົນ ຈະບໍ່ມີສິ່ງຊົ່ວຮ້າຍອັນໃດທີ່ຈະມາແຕະຕ້ອງຊີວິດລູກ ຫຼື ນຳຊີວິດລູກອອກໄປຈາກທາງຂອງພະອົງໄດ້, ເພາະວ່າຊີວິດລູກນັ້ນເປັນຂອງພະອົງ. ຂໍໃຫ້ຊີວິດລູກເປັນຊີວິດທີ່ຢູ່ໃນແຜນການ, ຢູ່ໃນນ້ຳພະໄທຂອງພະອົງ, ເພື່ອແຜນການ, ເພື່ອອານາຈັກອັນຍິ່ງໃຫຍ່ຂອງພະອົງ, ພະເຈົ້າບິດາ. ພວກລູກຈຶ່ງຂອບພະຄຸນພະອົງ, ຝາກຖ້ອຍຄຳທີ່ພວກລູກໄດ້ຍິນໄດ້ຟັງຮ່ວມກັນໃນເຊົ້າວັນນີ້ໄວ້ກັບພະອົງ, ໃຫ້ຊີວິດຂອງລູກ, ຈິດວິນຍານຂອງລູກເຕີບໃຫຍ່ຂຶ້ນໃນພະອົງ ໃນການບົວລະບັດຕິດຕາມຮັບໃຊ້ພະອົງຕະຫຼອດໄປ. ພວກລູກຈຶ່ງໂມທະນາຂອບພະຄຸນພະອົງຮ່ວມກັນ ໂດຍຄວາມເຊື່ອໝັ້ນໃນພະນາມແຫ່ງອົງພະເຢຊູຄຣິດເຈົ້າ. ອາແມນ, ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ. ພະເຈົ້າອວຍພອນ.